ໂລໜຶ່ງດຽວນີ້ນີ້ລາຄາຈະສູງແດ່ ຖືກຢູ່ 20 ກວ່າບາດພີ່ນ້ອງ 25 ບາດນະ ຕໍ່ 1 ກິໂລ. ເພິ່ນວ່າເວລາຫຼານເພິ່ນນີ້ໄປອາບນ້ຳ ແລ້ວກໍຊິຕັກນ້ຳມາກິນພ້ອມ ຄືໃຊ້ແຕ່ພະລັງງານແສງອາທິດແບບຊີ້ເນາະ ເປັນແຜ່ນແບບຊີ້ ເພິ່ນຈະຕາກໄວ້ຢູ່ໜ້າບ້ານເພິ່ນ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານອາໄມອີກຄຸ້ມໜຶ່ງເນາະ. ບ້ານອາໄມນີ້ຈະມີປະມານສອງຫາສາມຄຸ້ມພີ່ນ້ອງ. ຄຸ້ມນີ້ກໍຄືຄຸ້ມສຸດທ້າຍເນາະ. ເພິ່ນຈະຢູ່ເລາະລຽບຕາມຕີນພູນີ້ໄປກໍແຫຼະ ກໍຈະຢູ່ເລາະລຽບຕາມແມ່ນ້ຳເຊໂປນນີ້ໄປພີ່ນ້ອງເນາະ. ຄືອ້າຍເພິ່ນນີ້ຊິໄປງາມຍາມກັບເນາະ. ເອົາ ພຸ້ນເຮືອນເພິ່ນ ເບິ່ງ ເຮືອນເພິ່ນນີ້ຕັ້ງຢູ່ຫົວພູພຸ້ນພີ່ນ້ອງເອີຍເນາະ. ກ່ອນຈະໄດ້ເຮືອນຫຼັງໜຶ່ງນີ້ແມ່ນເຂົາເຈົ້າແມ່ນໄດ້ຂຸດພູລົງພີ່ນ້ອງ ໄດ້ຂຸດຫີນພູລົງເນາະ ກ່ອນຈະໄດ້ໄດ໋. ເອົາ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງຂຶ້ນໄປເບິ່ງເຮືອນເພິ່ນຢູ່ເທິງພຸ້ນເນາະ. ບໍ່ໄດ້ງ່າຍພີ່ນ້ອງເອີຍ ຄົນໃນເຂດຊົນນະບົດລາວເຮົານີ້ເນາະ ທີ່ວ່າຢູ່ຂ້າງໃນພູດອຍ ໃນພູເຂົານີ້ ເຂົາຈະຢູ່ແບບຊີ້ແຫຼະເນາະ. ສິນຄ້າປະຈຳລະດູການຢູ່ທາງເຂດນີ້ຈະມີມັນຕົ້ນ ມັນສຳປະຫຼັງ ແລ້ວກະຊ່ວງນີ້ກະຊິເປັນອັນນີ້ແຫຼະພີ່ນ້ອງ ກໍຄືກາແຟ ກາເຟພີ່ນ້ອງເນາະ. ອັນນີ້ກໍຄືເມັດກາເຟນະ ເມັດກາເຟຂອງຊາວບ້ານເຂົາເຈົ້າ ເຂົາຈະຕາກແດດ. ຊ່ວງນີ້ອາກາດມັນແດດແດ່ແຫຼະ ມັນຢາກຮ້ອນແດ່ພີ່ນ້ອງ ແຕ່ວ່າກໍຍັງບໍ່ຮ້ອນເທົ່າໃນເມືອງເຮົານະ ກໍຍັງມີລົມເຢັນຢູ່. ເພິ່ນຈະຕາກໄວ້ນີ້ເອົາໄປຂາຍໄດ໋ ໂລໜຶ່ງດຽວນີ້ນີ້ລາຄາຈະສູງແດ່ ຖືກຢູ່ 20 ກວ່າບາດພີ່ນ້ອງ 25 ບາດນະ ຕໍ່ 1 ກິໂລ. ເປັນເງິນກີບກໍຊິປະມານ 18,000 ກີບພີ່ນ້ອງເອີຍເນາະ ປະມານ 18,000 ກີບນະ. ພຸ້ນ ເຮືອນເພິ່ນກໍຢູ່ເທິງພຸ້ນເນາະ ເຮືອນເພິ່ນກໍຢູ່ເທິງພູສູງ. ເຮົາມາໃນເຂດນີ້ກໍຊິເຫັນລູກໆຫຼານໆເນາະ ບໍ່ໄດ້ໄປໂຮງຮ່ຳໂຮງຮຽນ. ຖ້າວ່າເຂົາຊິໄປ ເຂົາກໍຈຶ່ງຕ້ອງໄດ້ອັນນັ້ນ ຕ້ອງໄດ້ໄປບ້ານໃຫຍ່ເດີພີ່ນ້ອງ ບ້ານໃຫຍ່. ຢູ່ທາງເຂດນີ້ນີ້ຈະບໍ່ມີໄຟຟ້າ ບໍ່ມີນ້ຳປະປານະພີ່ນ້ອງເນາະ ຈະບໍ່ມີໄຟຟ້າ ບໍ່ມີນ້ຳປະປານະ. ສະນັ້ນຊາວບ້ານເຂົາເຈົ້າຈະຢູ່ແບບທີ່ ຢູ່ແບບທຳມະຊາດເລີຍນະພີ່ນ້ອງເນາະ. ເພິ່ນໄລ່ມາໃຫ້ ນີ້ ສ່ວນຫຼາຍເພິ່ນຈະໃຊ້ເທົ່ານີ້ ກໍຄືແສງພະລັງງານອາທິດ ໂຊລາເຊວພີ່ນ້ອງເອີຍ. ຕາກແດດໄວ້ ກາງຄືນມາກໍມາໄຕ້ນະ. ເບັນຊວນນີ້ແມ່ເອີຍ ອັນກັງລາວ ແມ່ເພິ່ນນີ້ກັງປະໂກະ ເພິ່ນບໍ່ເຂົ້າໃຈພາສາລາວ ເພິ່ນບໍ່ເຂົ້າໃຈພາສາລາວເນາະ. ສະບາຍດີ ເປັນຊວນລະ ອາເຈົ້າບໍ່ນີ້? ອາເຈົ້າ ອາເຈົ້າເລີຍ. ໂອ້ ໂອ້ ລູກໃພ້ແຫຼະໄປ ລູກໃພ້ແຫຼະໄປວຽກ ຕະວຽກກໍຄືໄປໄຮ່ໄປສວນພຸ້ນແຫຼະພີ່ນ້ອງເອີຍເນາະ. ອັນນີ້ລູກຫຼານເພິ່ນ ຢູ່ເຮືອນຢູ່ຊານນີ້ຄືຫຼານ ຢູ່ແບບຊີ້ເລີຍເນາະ. ບໍ່ມີໄຟຟ້ານະ ບໍ່ມີນ້ຳປະປາ ບໍ່ມີສັນຍານໂທລະສັບ. ຖ້າວ່າຊິອາບນ້ຳກໍລົງພຸ້ນແຫຼະເນາະ. ໂຮມເດີເນາະ ໂຮມເດີຢູ່ເຊໂປນບໍ່? ເດີແຮ. ໂອ້ ວ່າເຈົ້າຄືຜູ້ຈຶແຕ່ເດີອະປວາລງ່າຍ. ໂອ້ ເພິ່ນວ່າໄປອາບນ້ຳແລ້ວກະເອົານ້ຳກິນມານຳເນາະ. ງ່ວຍເດີກໍອັນນັ້ນ ງ່ອຍເດີກໍຢູ່ພຸ້ນ. ໂອ້ ແມ່ນແຫຼະ ບ່າວໂນດ ພໍເຂົ້າໃຈຢູ່. ໂອ້ ໃສ່ອັນນີ້ບໍ່? ງ່ອຍເດີນີ້. ໂອ້ ໂຮມເດີແລ້ວກໍໄປ. ໂອ້ ໂອ້ ເພິ່ນວ່າເວລາຫຼານເພິ່ນນີ້ໄປອາບນ້ຳ ແລ້ວກໍຊິຕັກນ້ຳມາກິນພ້ອມ. ນີ້ຂຶ້ນແມ່ນ້ຳເຊໂປນເດ້ ເປັນນ້ຳທີ່ວ່າຊາວບ້ານເຂົາໃຊ້ກິນໃຊ້ດື່ມໃຊ້ອາບພີ່ນ້ອງ ເຂົາຕັກມາ. ເປັນເດີ ຕັກມາໂດຍການແບກໃສ່ອາຈ້ອຍນີ້. ອັນນີ້ເຄື່ອງມືເພິ່ນຄືອາຈ້ອຍ. ຖ້າວ່າບ້ານເຮົາຈະຮ້ອງວ່າກະຕ່າ ຫຼືວ່າກະພາງ. ກຸຍເດີເນາະ. ກຸຍເດີ. ໂອ້ ຫຼານສາວເພິ່ນນີ້ເປັນຄົນແບກ ເປັນຄົນກຸຍ ແບກເອົານ້ຳມາ ໄປອາບນ້ຳແລ້ວກໍແບກນ້ຳມາພ້ອມ ແບກນ້ຳກິນມາພ້ອມ ເພິ່ນວ່າຍາມແລງນະ. ບ່າວໂນດກໍພໍເຂົ້າໃຈໜ້ອຍໜຶ່ງພີ່ນ້ອງ ເຂົ້າໃຈບໍ່ຫຼາຍນະ. ຄືເຫັນນີ້ແຫຼະ ເຮືອນເພິ່ນແບບຊີ້ພີ່ນ້ອງ. ເຖິງວ່າຈະຢູ່ຂ້າງໃນເລິກ ກໍຍັງມີເຮືອນໄມ້ເນາະ ຢູ່ເປັນເຮືອນທີ່ວ່າໝັ້ນຄົງກວ່າເກົ່ານະ. ນີ້ເປັນເຮືອນໄມ້ຫຼັງແບບນີ້ເລີຍນະ. ເປັນໄມ້ທີ່ວ່າຄົງທົນກວ່າເກົ່າພີ່ນ້ອງເອີຍ. ແຕ່ກ່ອນນີ້ເຮືອນຊານເຂົາເຈົ້າຈະເປັນເຮືອນກະແຕະ ຝາກະແຕະທັງໝົດເລີຍນະ ເວລາເຂົາມາຢູ່ທາງເຂດນີ້ເນາະ. ທາງຫຼັງບ້ານນີ້ກໍຈະເປັນສວນກາເຟເດີພີ່ນ້ອງນີ້. ອັນນີ້ຈະເປັນສວນກາເຟທັງໝົດເລີຍ ເຫັນບໍ່? ກາເຟເພິ່ນກຳລັງນະ ກຳລັງຂຽວ ໃກ້ຊິສຸກແຫຼະ ບາງຕົ້ນກໍສຸກແລ້ວ ເພິ່ນເກັບແລ້ວພີ່ນ້ອງນີ້. ອັນນີ້ກໍຄືກາເຟຂອງຊາວບ້ານເຂົາເຈົ້າ ເປັນກາເຟພື້ນບ້ານຂອງເຂົາພີ່ນ້ອງເນາະ ເປັນກາເຟພື້ນບ້ານນະ. ໂອ້ ຢູ່ຕາມຫົວພູແບບຊີ້ເລີຍນະ. ເຂົາປູກນີ້ເຂົາບໍ່ໄດ້ໃຊ້ສານເຄມີນະ ບໍ່ມີປຸ໋ຍເຄມີ. ການປູກຂອງເຂົານີ້ຄືປຸ໋ຍຄອກ ປຸ໋ຍຝຸ່ນຄອກຕ່າງໆ ເຊື່ອວ່າຊາວບ້ານເຂົາເຈົ້າເອົາມາໃສ່ພີ່ນ້ອງເອີຍເນາະ. ໂອ້ ສະບາຍດີ ເບັນຊວນ ເບັນຊວນ. ເພິ່ນຊິໄປຢາມກັບພີ່ນ້ອງ ກໍຄືຊິໄປຢາມກັບໃສ່ມື້ເຊົ້ານີ້ ຫຼືວ່າມື້ວານນີ້ເນາະ. ອັນນີ້ຄືກັບເດ້ ກັບແຮ້ວໃສ່ໜູ ໃສ່ກະລອກ ໃສ່ກະເລັນນະ. ອັນນີ້ຄືເຄື່ອງມືຂອງຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້າເອົາໄວ້ຫາຢູ່ຫາກິນນະ ຕາມປ່າຕາມດົງ ກໍໃສ່ກັບແບບນີ້ພີ່ນ້ອງ. ອັນນີ້ເພິ່ນຍາມມາແລ້ວເນາະ ກັບໜຶ່ງ ດຽວຊິໄປອັນນັ້ນອີກພີ່ນ້ອງເອີຍ ໄປຍາມອີກຕື່ມອີກ. ອັນນີ້ຄືເຫຍື່ອເນາະ ຂໍເບິ່ງແດ່ເດີ ຄືມັນນະ ເຫຍື່ອໃສ່ໜູ ໃສ່ກະເລັນກະລອກ ເປັນມັນນະ ຄືມັນຕົ້ນ ຫຼືວ່າມັນສຳປະຫຼັງນັ້ນເອງພີ່ນ້ອງ. ຫາແບບງ່າຍໆເນາະ. ໄກບໍ່ ເຢິງບໍ່? ໄກ ໄກເນາະ. ເອີ ໄກໆ ເພິ່ນວ່າຂ້າມເຊໄປນະ ຫວ່າງຍາມກັບເພິ່ນເນາະ. ເອົາ ເປາະ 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 ຂອບໃຈຫຼາຍໆ. ເຂົາເຈົ້າຈະຢູ່ຕາມຕີນພູແບບຊີ້ໄປພີ່ນ້ອງເນາະ. ໝູ່ບ້ານນີ້ເປັນບ້ານອາໄມເດີພີ່ນ້ອງເນາະ ເປັນບ້ານອາໄມນະ. ບ່າວໂນດກະບໍ່ຈື່ຊື່ແດ່ ມາແຕ່ທຳອິດພີ່ນ້ອງ ກໍຕ້ອງຂໍໂທດຂໍອະໄພນຳນະ. ໂຕນີ້ບ້ານເຂົາເຈົ້ານີ້ຈະຢູ່ເລາະລຽບຕາມຕີນພູແບບຊີ້ໄປ ເປັນໝູ່ບ້ານທີ່ວ່າ ຖ້າວ່າຖືກຊ່ວງລະດູຝົນ ກະເປັນໝູ່ບ້ານທີ່ວ່າຕັດຂາດຈາກໂລກພາຍນອກເນາະ. ບ້ານເຂົາເຈົ້ານີ້ຈະບໍ່ມີໄຟຟ້າ ບໍ່ມີນ້ຳປະປາ ບໍ່ມີສັນຍານໂທລະສັບພີ່ນ້ອງ. ສັນຍານໂທລະສັບຫວຽດກໍບໍ່ຮອດຢູ່ຫວ່າງນີ້ ເພາະວ່າເຂົາເຈົ້າຢູ່ໃນລືບພູເນາະ ສັນຍານຈະມາບໍ່ເຖິງເລີຍພີ່ນ້ອງເອີຍເນາະ. ຄືເຫັນເຮືອນຊານເຂົາເຈົ້າກໍຊິເປັນແບບນີ້ແຫຼະ ເປັນເຮືອນໄມ້ ແຕ່ວ່າຈະເປັນເຮືອນຊົງເກົ່າຊົງເດີມນະ. ເຖິງວ່າຈະເຮັດເຮືອນໄມ້ເປັນຫຼັງໃຫຍ່ສ່ຳໃດ ແຕ່ວ່າເຂົາເຈົ້າກໍຈະຢູ່ແບບຊີ້ພີ່ນ້ອງເນາະ ຢູ່ແບບເພິ່ງພາທຳມະຊາດ ຄືວ່າ 100% ນະ. ອັນນີ້ຈະເປັນເຮືອນຫຼັງໃຫຍ່ ອັນນັ້ນຈະເປັນເຮືອນຄົວນະ ທີ່ວ່າເຂົາເຈົ້າຢູ່ພີ່ນ້ອງເອີຍເນາະ ເຂົາຢູ່ນຳກັນ. ທາງບ້ານເຮົານີ້ກະບໍ່ຄ່ອຍມີແລ້ວພີ່ນ້ອງ ເຮືອນຄົວແບບຊີ້ເນາະ ຈະມີກະມີແຕ່ຢູ່ໃນເຂດຊົນນະບົດເທົ່ານັ້ນ. ເຂົານີ້ຈະບໍ່ໄດ້ໃຊ້ໄຟຟ້າ ກໍຄືໃຊ້ແຕ່ພະລັງງານແສງອາທິດແບບຊີ້ເນາະ ເປັນແຜ່ນແບບຊີ້ ເພິ່ນຈະຕາກໄວ້ຢູ່ໜ້າບ້ານເພິ່ນເນາະ ຕາກໄວ້ຢູ່ໜ້າບ້ານແບບນີ້ພີ່ນ້ອງເອີຍເນາະ. ນີ້ ແລ້ວກໍຕາກໃສ່ໝໍ້ໄຟໄດ໋ ເປັນໝໍ້ໄຟລົດໃຫຍ່ນີ້ ເຫັນບໍ່? ກາງຄືນມານີ້ແມ່ນເພິ່ນໃຊ້ໄດ້ໝົດຄືນເລີຍພີ່ນ້ອງເນາະ ໃຊ້ໄດ້ໝົດຄືນເລີຍ. ນີ້ ຢູ່ຕາມຂຸນເຂົາຫຼືບເຂົາແບບຊີ້ໄປເຮືອນຊານເນາະ. ອໍ ເພິ່ນ ເຂົາເຄີຍຢູ່ ເຂົາກໍຢູ່ໄດ້ພີ່ນ້ອງ ແຕ່ວ່າຄືສຳລັບເຮົານີ້ບໍ່ເຄີຍຢູ່ເນາະ ຢູ່ບໍ່ໄດ້ແຫຼະແບບຊີ້ ມາພັກມາທ່ຽວນີ້ພໍໄດ້ຢູ່ພີ່ນ້ອງເນາະ ເພາະວ່າເຮົານີ້ເຄີຍດີ້ນລົນຢູ່ໃນເຂດໃນເມືອງ ແຕ່ວ່າເຮົາມາຢູ່ພີ້ກໍບໍ່ຮູ້ຫວ່າງຫາຢູ່ຫາກິນ ຫຼືວ່າຫວ່າງທຳມາຫາຢູ່ຫາກິນພີ່ນ້ອງ. ສະບາຍດີ. ໂອ້ຍ ບໍ່ໄດ້ໄປໄຮ່ໄປສວນເນາະ ເພິ່ນຄືຊິບໍ່ເຂົ້າໃຈບ່າວໂນດເວົ້າ ເພາະວ່າທາງເຂດນີ້ນີ້ເພິ່ນເວົ້າພາສາປະໂກະບໍ່? ປະໂກະບໍ່ທາງເດີ ຫຼືວ່າກະໂດ? ປະໂກະເນາະ. ເອົາລູກເອົາຫຼານຢູ່ເຮືອນ ເອົາລູກຢູ່ເຮືອນແລ້ວບໍ່ໄດ້ໄປໃສ. ອ້າວ ຍ່າງເລາະໆ ພີ່ນ້ອງ ຍ່າງເລາະໆ ເບິ່ງບັນຍາກາດໝູ່ບ້ານເພິ່ນ ກະຊິປະມານນີ້ແຫຼະເນາະ. ເຮືອນຊານເພິ່ນກະສ່ວນຫຼາຍກະຈະເປັນພີ່ນ້ອງກັນທີ່ຢູ່ໃກ້ໆກັນນະ. ເນື້ອທີ່ການເຮັດເຮືອນເຮັດຊານນີ້ກະບໍ່ຫຼາຍເນາະ ບໍ່ຫຼາຍປານໃດ. ອັນນີ້ຈະເປັນເມັດກາເຟທີ່ວ່າເພິ່ນກຳລັງຕາກແຫ້ງໄວ້ເນາະ. ດຽວນີ້ກະຊິຄືບ່າວໂນດເວົ້າແຫຼະ ໂລ 20 ກວ່າບາດພີ່ນ້ອງເອີຍເນາະ. ຖືວ່າລາຄາເມັດກາເຟຢູ່ຝັ່ງລາວກະຖືວ່າໂອເຄຢູ່ໄດ໋. ເພິ່ນປູກເທື່ອດຽວພີ່ນ້ອງເນາະ ບາດມັນໃຫຍ່ແລ້ວກະເກັບໄດ້ຕະຫຼອດເລີຍບາດນີ້ເນາະ. ເປັນເດີ່ນເຮືອນເດີ່ນຊານເພິ່ນເລີຍນະພີ່ນ້ອງ ຢູ່ທາງນີ້ເນາະ ເປັນເດີ່ນເຮືອນເພິ່ນຊານທັງໝົດເລີຍ. ຕ່າງແຕ່ວ່າກ່ອນຈະເຮັດເຮືອນໄດ້ກໍຕ້ອງໄດ້ຂຸດຂຸມລົງນະ ຂຸດຂຸມລົງໃຫ້ມັນເປັນພຽງໆສາກ່ອນນະ ຈຶ່ງເຮັດເຮືອນໄດ້ພີ່ນ້ອງ. ສະນັ້ນນີ້ ໂອ້ ເຮັດເຮືອນບໍ່ໄດ້ເລີຍເນາະ ຊິຕັ້ງເຮືອນຕັ້ງຊານນີ້ກະຖືວ່າຍາກພໍສົມຄວນ ຍາກພໍສົມຄວນ ກ່ອນຈະໄດ້ເຮືອນຫຼັງໜຶ່ງ. ນີ້ ອັນນີ້ແມ່ນນ້ຳລິນເພິ່ນ ແຕ່ວ່ານ້ຳລິນນີ້ສົງໄສຢູ່ຫົວພູນີ້ມັນຍ້າຍໝ່ອງແລ້ວນີ້ ມັນບໍ່ມີນ້ຳລົງມາພີ່ນ້ອງ. ປົກກະຕິນີ້ເພິ່ນໃຊ້ອາບນ້ຳຢູ່ນີ້ ນ້ຳດື່ມຢູ່ນີ້ ນ້ຳກິນຢູ່ນີ້ເນາະ. ສົງໄສຢູ່ຫົວພູນີ້ນ້ຳແຫ້ງ ບໍ່ກະຫວ່າງນ້ຳລິນເພພີ່ນ້ອງເອີຍເນາະ. ເຮືອນຊານເຂົາເຈົ້າຄັກເດີພີ່ນ້ອງເອີຍ ເຖິງວ່າຈະເປັນເຮືອນໄມ້ນະ ແຕ່ວ່າຊາວບ້ານເຂົາເຈົ້າກະເຮັດເຮືອນໄມ້ແບບໝັ້ນຄົງນະເນາະ. ເບິ່ງນີ້ເຮືອນຫຼັງນີ້ ບັກງາມໆເລີຍພີ່ນ້ອງເອີຍເນາະ ບັກງາມໆເລີຍນະ. ບໍ່ຄືກັບອັນເຮືອນທາງບ້ານເຮົາໃດເນາະ ຕ່າງກັນຫຼາຍນະ. ໂຕ ສ້າງເຮືອນເປັນຊັ້ນນີ້ລົງໄປເລີຍ. ສະບາຍດີ ສະບາຍດີ ສະບາຍດີພໍ່ ເປັນຊວນ ເປັນຊວນ ເປັນຊວນ. ໂອ້ ອັນນີ້ບ້ານອາໄມບໍ່? ບ້ານອາໄມ. ບ້ານອາມອນຢູ່ທາງໃດ? ບ້ານອາມອນ ຢູ່ທາງພຸ້ນ. ເຂົ້າໄປອີກແມ່ນບໍ່? ໄກບໍ່? ເຍີ້ງບໍ່? ບໍ່ໄກປານໃດນະ. ໂອ້ ບໍ່ໄກປານໃດເນາະ. ອັນນີ້ຄືບ້ານອາໄມ. ບ້ານອາໄມ ຢູ່ໂຮງຮຽນບ້ານອາໄມຄືກັນ ບ້ານດຽວ ອາມອນກັບອາໄມບ້ານດຽວ. ບ້ານດຽວ ຕ່າງແຕ່ວ່າ ມາເຮັດຮີດຄອງຕ່າງຫາກ. ໂອ້ ຮີດຄອງຕ່າງຫາກ ແຕ່ວ່າຢູ່ຫວ່າງດຽວກັນ. ໃກ້ໆກັນນະ. ໃກ້ໆ ຢູ່ທາງໂຮງຮຽນ. ມີໂຮງຮຽນບໍ່ຢູ່ລຸ່ມ? ມີ. ໂອ້ ມີໂຮງຮຽນອີກ. ໂອ້ ໂຮງຮຽນ ໂຮງຮຽນປະຖົມເນາະ. ໂຮງຮຽນປະຖົມພີ່ນ້ອງ ມີໂຮງຮຽນເດີ. ບ່າວໂນດຄິດວ່າບໍ່ມີໂຮງຮຽນໃດ ມີໃດ. ຂອບອົກຂອບໃຈພໍ່ເອີຍ. ໂດຍ ໂດຍ ໂດຍ. ດຽວມາທາງເບິ່ງນີ້ ເບິ່ງເຮືອນຊານເພິ່ນ ບ້າຄັກໆເລີຍນະ. ຢູ່ທ່າມກາງຂຸນເຂົາ ກ່ອນຈະໄດ້ເຮືອນຫຼັງໜຶ່ງ ແມ່ນໄດ້ຂຸດລົງເລີຍພໍ່ເນາະ. ໄດ້ຂຸດລົງ ປ້າ ດົນບໍ່ຂຸດແບບນີ້ນີ້? ດົນແລ້ວ. ໂອ້ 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 ກ່ອນທີ່ເພິ່ນຈະໄດ້ເຮືອນຫຼັງໜຶ່ງ ບໍ່ໄດ້ງ່າຍພີ່ນ້ອງ ຕ້ອງໄດ້ຂຸດຕີນພູລົງ ເປີຍພູລົງ ມັນພຽງສາກ່ອນນະ ກ່ອນຈະໄດ້ເຮືອນແບບຊີ້ນະ. ຊັນເຕີບພີ່ນ້ອງເອີຍ ຜູ້ ບັກຊັນໆເລີຍ. ຢູ່ໂຮງຮຽນເພິ່ນນີ້ ບໍ່ແມ່ນຢູ່ໂຮງຮຽນ ຢູ່ເຮືອນ ຢູ່ໝູ່ບ້ານເພິ່ນນີ້ ຈະມີອັນນັ້ນ ຈະມີໂຮງຮຽນຢູ່ລຸ່ມພຸ້ນພີ່ນ້ອງ. ບ່າວໂນດລະບໍ່ຮູ້ ຄິດວ່າໂຮງຮຽນບໍ່ມີ. ໂອ້ ຂະໜາດວ່າຢູ່ຂ້າງໃນເລິກເດ້ນີ້ ຍັງມີໂຮງຮຽນໃສ່ເນາະ ທາງເຂດນີ້. ເຮົາຄິດວ່າເພິ່ນໄປຮຽນຢູ່ບ້ານໃຫຍ່ພີ່ນ້ອງເອີຍເນາະ. ເປັນຊວນລະໄຫ້ເລີຍ ເພິ່ນຢ້ານບ່າວໂນດເດັກນ້ອຍ. ອັນນີ້ຈະບໍ່ແມ່ນເຮືອນຄົວນະ ອັນນີ້ຈະເປັນເຮືອນລູກທີ່ວ່າສ້າງໃໝ່ ຄືເຂົາຢູ່ແບບຊີ້ເນາະ. ແຕ່ວ່າເຮືອນເຂົາເຈົ້າຈະມີເຕົາໄຟພ້ອມ. ເປັນຊວນ ສະບາຍດີ. ໂອ້ ສະບາຍດີ ສະບາຍດີ. ອັນນີ້ເຮືອນນອນບໍ່? ສ້າງຄອບຄົວໃໝ່ ເອົາເມຍແລ້ວມາຢູ່ນີ້. ເພິ່ນສ້າງຄອບຄົວໃໝ່ ເວລາເພິ່ນໄດ້ເມຍ ເພິ່ນພາເມຍມາຢູ່ນີ້ ເພິ່ນຈະບໍ່ໄດ້ຢູ່ເຮືອນຫຼັງໃຫຍ່ນຳພໍ່ນຳແມ່ ແຕ່ວ່າຢູ່ໃກ້ກັນພີ່ນ້ອງເນາະ. ເຮັດເປັນເຮືອນຜາກະແຕແບບຊີ້ໄປກ່ອນນະ. ຄົນໃນເຂດຊົນນະບົດເຮົານີ້ກໍຄືການສ້າງຄອບຄົວ ຄືການເລີ່ມຕົ້ນຂອງຊີວິດອີກຄັ້ງໜຶ່ງພີ່ນ້ອງເນາະ ຫຼັງຈາກອອກຈາກພໍ່ຈາກແມ່ນະ. ສ້າງຄອບຄົວຈັກປີແລ້ວ? ແຕ່ງງານຈັກປີແລ້ວ? 20 ປີ. ໂອ້ ເລີ່ມແຕ່ 20 ປີແຕ່ງງານພີ່ນ້ອງ ບໍ່ແມ່ນວ່າໄດ້ 20 ປີເດ້. ອາຍຸເພິ່ນ 20 ປີເພິ່ນແຕ່ງງານນະ ກັບເມຍເພິ່ນ ມາຢູ່ຫວ່າງນີ້. ຂອບອົກຂອບໃຈເດີ. ໂດຍ ເຮືອນຊານເພິ່ນກໍແບບເຮືອນຊານແບບນີ້ແຫຼະພີ່ນ້ອງ ຄືເຫັນເນາະ ແບບທຳມະຊາດ ທຳມະຊາດເລີຍນະ. ຜາກະແຕະ ໄມ້ພຸງໄມ້ພາງຕ່າງໆ ກະເອົາມານຳໃຊ້ເຮັດເປັນເຮືອນ. ແລ້ວກະອັນນີ້ກະຄືໄມ້ຢາງບົງ ເປັນເສົາໄມ້ຕ່າງໆ ເປັນໄມ້ຕ່າງໆ ຄືໄມ້ຢາງບົງເລີຍນະ ເອົາມາເຮັດເຮືອນ ເຮັດຄານ ເຮັດຄືເຮືອນຕ່າງໆ ພີ່ນ້ອງເນາະ. ລົງໄປນັ້ນກະຊິເປັນແມ່ນ້ຳເຊໂປນເດີ ລົງໄປນັ້ນກະເປັນແມ່ນ້ຳເຊໂປນ. ໂອ້ໂດ ຕອນເຊົ້າບັນຍາກາດຄືຊິດີກວ່ານີ້ພີ່ນ້ອງເອີຍ ວິວບັນຍາກາດຍາມເຊົ້າເນາະ. ໂອ້ ເຮືອນຊານເພິ່ນເນາະ ຢູ່ຫວ່າງຕີນເຂົາເລີຍພີ່ນ້ອງເອີຍ. ກ່ອນຈະໄດ້ເຮືອນໄດ້ຊານແບບຊີ້ກໍບໍ່ໄດ້ງ່າຍນະ ກ່ອນຈະໄດ້ເຮືອນໄດ້ຊານແບບຊີ້ເນາະ. ຢູ່ຂ້າງໃນເລິກພີ່ນ້ອງ ຫ່າງຈາກອັນເມືອງນີ້ປະມານ 3 ຫາ 40 ກິໂລພຸ້ນແຫຼະ. ເວລາຊ່ວງລະດູຝົນນີ້ເປັນເຮືອນຊານທີ່ວ່າເປັນໝູ່ບ້ານທີ່ວ່າຕັດຂາດຈາກໂລກພາຍນອກ. ທາງເຂົ້າມາກໍຍາກພີ່ນ້ອງ ເພາະວ່າຫຍຸ້ງຍາກຫຼາຍເຕີບ ອອກໄປບໍ່ໄດ້ນະຊ່ວງຝົນນີ້ພີ່ນ້ອງເອີຍເນາະ. ແຕ່ວ່າຄັກຢ່າງດຽວກໍຄືວິວທິວທັດທຳມະຊາດຢູ່ທາງເຂດນີ້ ເປັນວິວທິວທັດແບບວ່າຫຼັກລ້ານພີ່ນ້ອງເນາະ ເປັນຫຼັກລ້ານເລີຍ. ເປັນຄັ້ງທຳອິດນະທີ່ວ່າບ່າວໂນດມາກັບທີມງານພີ່ນ້ອງ ເປັນຄັ້ງທຳອິດ ແລ້ວກະໜ້າຈະເປັນຊ່ອງທຳອິດທີ່ວ່າເຂົ້າມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ສະນັ້ນຄົນໃນເຂດນີ້ເຂົາບໍ່ເຄີຍເຫັນພີ່ນ້ອງ ເຂົາກໍເລີຍວ່າຕື່ນເນາະ ຢ້ານ. ເດັກນ້ອຍເມື່ອກີ້ກໍຈົນໄຫ້ແຫຼະພີ່ນ້ອງ ແຕ່ວ່າບ່າວໂນດເຂົ້າມາຖ່າຍທຳ ເພິ່ນກໍຢ້ານແດ່ເນາະ ເດັກນ້ອຍກໍຈົນໄຫ້ພຸ້ນແຫຼະ. ພີ່ນ້ອງ EP ນີ້ກໍໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານອາໄມເນາະ ເປັນໝູ່ບ້ານທີ່ວ່າມີຫຼາຍຄຸ້ມພີ່ນ້ອງ ປະມານສອງຫາສາມຄຸ້ມ. ຄຸ້ມນີ້ກໍຄືເປັນຄຸ້ມສຸດທ້າຍແຫຼະທີ່ວ່າບ່າວໂນດພາມາເນາະ. ດຽວບ່າວໂນດກໍຊິໄປບ້ານອາມົນຕໍ່ພີ່ນ້ອງ ບັດນີ້ເນາະ ໄປເບິ່ງວິຖີຊີວິດຊາວບ້ານອີກເທື່ອໜຶ່ງເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ວ່າຢູ່ທ່າມກາງຂຸນເຂົາພີ່ນ້ອງ. ເວລາເຮົາເຂົ້າມາໃນຊ່ວງນີ້ກໍຖືວ່າສະບາຍຢູ່ພີ່ນ້ອງເນາະ ສະບາຍຢູ່ ແຕ່ວ່າຖ້າຖືກຊ່ວງຝົນ ແບບຈະຕັດຂາດຈາກໂລກພາຍນອກເລີຍນະ ໝູ່ບ້ານນີ້ເນາະ. ໝູ່ບ້ານເພິ່ນກໍເປັນໝູ່ບ້ານໜຶ່ງທີ່ວ່າມີທາງດ້ານເສດຖະກິດຖືວ່າໂອເຄຢູ່ພີ່ນ້ອງເນາະ ມີທັງສວນແຄມ ຢາງບົງພີ່ນ້ອງ. ສະນັ້ນກໍລ້ຽງງົວລ້ຽງຄວາຍນຳ ຂາຍຕາມລະດູການທີ່ວ່າຊາວບ້ານຄ້າຂາຍໃຫ້ກັບພໍ່ຄ້າຊາວຫວຽດນາມນັ້ນເອງພີ່ນ້ອງເນາະ. ເອົ້າ EP ນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງເນາະ ກໍຊິຂໍລ່ຳລາໄປກ່ອນ. ກໍຕ້ອງຂໍຂອບມຸກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ບາຍບາຍ ເຈີກັນ EP ໜ້າ.